ເຂົ້າມາເນາະ. ເອົາ ອັນນີ້ກໍບໍ່ແມ່ນເງິນເຮົາດອກເດີ ເປັນເງິນທາງແມ່ໃຫຍ່ໃຈດີທີ່ເພິ່ນຊື້ເຂົ້າມາໃຫ້ເຈົ້າຕອນນັ້ນແຫຼະ ທີ່ວ່ານັ້ນແຫຼະ ເພິ່ນໄດ້ຝາກມາໃຫ້ເນາະ. ໂດຍ ຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບແຂງແຮງຫຼາຍແມ່. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ ໃຫ້ກັບຄືນມາພັນເທົ່າຮ້ອຍເທົ່າເດີແມ່ເດີ. ໂດຍ ຂໍໃຫ້ຄອບຄົວນ້ອງຢູ່ເຢັນເປັນສຸກຄືກັນ. ໂດຍ ແມ່ກໍບໍ່ສະບາຍແລ້ວ ເອົາເງິນໃຫ້ລູກອີກ. ໂດຍ ເງິນນີ້ທີ່ແມ່ໃຫ້ ລູກຊິໃຊ້ໜີ້ເຂົາກ່ອນໄດ້ບໍ່? ກະຄືແນວນີ້ແຫຼະ ເພິ່ນໄດ້ຍິນເຈົ້າເວົ້າເດີ ເຮົາຊິເວົ້າຊິຟັງ ເພິ່ນໄດ້ຍິນເຈົ້າເວົ້າແຫຼະ ວ່າເຈົ້ານະໄປຢືມໜີ້ກູ້ ມາພີ່ນ້ອງເອີຍ ມື້ນີ້ກໍເປັນອີກມື້ໜຶ່ງເນາະ ທີ່ຍັງບໍ່ເຫັນຝົນມື້ນີ້ພີ່ນ້ອງເອີຍ ແດດອອກລະ ແດດມຸກເທົາຊ່ຳໄດ໋ນີ້ພີ່ນ້ອງເອີຍ ມື້ນີ້. ອໍ ໄຄແນ່ພີ່ນ້ອງເອີຍ ທາງກໍໜ້າຊິແຫ້ງແນ່ເນາະ ແຕ່ວ່າເຫັນທາງອັນລຸງໜວດເພິ່ນສົ່ງນຳໃນກຸ່ມນະ ບ້ານເທີມ ເຂົ້າບໍ່ໄດ້ເລີຍພີ່ນ້ອງເອີຍ ນ້ຳຖ້ວມເນາະ ນ້ຳຖ້ວມເຕັມຢູ່. ເອົາ ມື້ນີ້ກໍໄດ້ເຂົ້າມາຫາທາງເອື້ອຍພຸດເພິ່ນເນາະພີ່ນ້ອງເອີຍ ມີທາງແມ່ໃຫຍ່ໃຈດີເພິ່ນໄດ້ຝາກເງິນມາໃຫ້ທາງບ່າວໄລເນາະ ໃຫ້ມາ ທີ່ວ່າອັນເພິ່ນຈົ່ມຕອນນັ້ນແຫຼະ ທີ່ວ່າເພິ່ນວ່າເພິ່ນເປັນໜີ້ເປັນສິນນັ້ນແຫຼະເນາະ ເປັນໂທດເປັນໜີ້ຫັ້ນແຫຼະ ທີ່ວ່າໄດ້ໄປຢືມເງິນມາເສຍຄ່າຮີດຄ່າຄອງໃຫ້ທາງນ້ອງຝົນເນາະພີ່ນ້ອງ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າເນາະພີ່ນ້ອງເນາະ. ໄປ ດຽວເຂົ້າໄປຫາທາງເອື້ອຍ ເອື້ອຍຫຍັງລະບັດນີ້ ລືມຊື່ ເອື້ອຍພຸດ. ໂອ້ຍ ສະໝອງນີ້ກະເນາະພີ່ນ້ອງເອີຍ. ຢູ່ບໍ່? ຊື້ຖ່ານແດ່ ຊື້ຖ່ານແດ່. ສອບເທົ່າໃດນີ້? ສອບ 27. ໂອ້ ກໍດຽວວ່າຊິແລ່ນໃສ່ຂ້ອຍ. ໂອ້ຍເນາະ ເອົາຂຶ້ນລົດຕົວໃດພີ່ກໍວະ? ຮະ? ໂດຍ ສະບາຍດີ ສະບາຍດີ. ເອົາຂຶ້ນຄັນໃດລົດໃນທາງ? ຮະ? ແນະ ຂຶ້ນຄັນນີ້ແຫຼະນີ້. ສອບ 27 ຕິ? ໂດຍ ເຮັດເອງບໍ່ນີ້? ໂຕນີ້ຫັ້ນສີແດງຂອງເອື້ອຍ ແຕ່ວ່າສີໂຕນີ້ຫັ້ນຮັບຊື້ຂອງເຂົາ. ອັນນີ້ຮັບຊື້. ໂດຍ ໂອ້ ຮັບຊື້ຖ່ານຂາຍຕໍ່ຄືກັນບໍ່ນີ້? ໂດຍ ຊື້ບໍ່ ຊິເອົາມາຂາຍໃຫ້ນີ້? ກະສອບເທົ່າໃດຮັບຊື້? ຖ້າວ່າມີເງິນກໍ 24 ສອບ 24 ຮັບຊື້ ແຕ່ວ່າຂາຍຕໍ່ 27 26 ແລ້ວແຕ່ 26 27. ໂອ້ ກຳໄລຢູ່ອັນ 3000 4000 ເນາະ ສອບໜຶ່ງ. ບາງເທື່ອກໍ 2000. ເອີ ສັ່ງຖ່ານແລ້ວ. ເອີ ສັ່ງແລ້ວ ສັ່ງແຕ່ບໍ່ມີເງິນ ກຳລັງຈະຍົກເລີກເຂົາ. ເອີ ສັ່ງນຳໃຜນະ? ບ້ານກົກຕານລະ. ສັ່ງນຳບ້ານກົກຕານ. ເອີ ບໍ່ມີເງິນແລ້ວຊິຍົກເລີກເຂົາ. ເອີ ອ້າວ ກໍດຽວວ່າມີເງິນກ່ອນຈັ່ງສັ່ງເພິ່ນ. ຖາມນາບ່າວວ່າ ລາວວ່າສັ່ງໂລດລະລູກເອີຍວ່າ. ເອີ ປານນັ້ນເອີຍ ສັ່ງແລ້ວ ບໍ່ມີເງິນ ບໍ່ມີເງິນ. ມື້ອື່ນເຂົາມາ. ເອີ ມື້ອື່ນເພິ່ນເອົາມາ. ອີຫຍັງ? ໂທລະສັບໝາ. ມີໂທລະສັບເພບໍ່? ເອົາປ່ຽນໃຫ້ເພິ່ນແດ່. ບໍ່ມີ ມີແຕ່ຜົວເພຫັ້ນລະ. ນີ້ມີແຕ່ຜົວເພ. ໂດຍ. ເອີ ມາບໍ່ໄດ້ອັນນີ້ຫັ້ນ. ມາຖາມເພິ່ນ ຜົວໄດ້ຜົວເພເອົາບໍ່? ເອີ ເຫັນຄລິບນ້ອງຢູ່ມື້ວານນີ້. ເຫັນຢູ່ບໍ່? ເຫັນຢູ່. ເຫັນຢູ່ ເຫັນຢູ່ໃສ? ອັນເຮືອນສາວແຕວຫັ້ນເດ້. ເຮືອນສາວແຕວ. ເຄາະອີ່ຫຍັງກັນນັ້ນວ່າມັນຜຸມັນພັງຫັ້ນເດ້. ເອີ ກົດໄລຢູ່ ມື້ວານໄດ້ແລ້ວ ເພາະວ່າເຄີຍປ່ຽນໂທລະສັບເດ້. ເອີ ປ່ຽນແລ້ວບໍ່? ເອີ. ກົດໄລກົດແຊນ້ອງຢູ່. ໂດຍ. ແຕ່ບໍ່ເປັນວ່າ ມີແຕ່ກົດນິ້ວໂປ້ຫັ້ນແຫຼະ. ເອີ ໄດ້ແລ້ວວ່າກຳລັງ ຍັງວ່າແລ້ວ ໄດ້ການເບິ່ງກໍໄດ້ລະ. ເອີ ກົດໄລກົດແຊເນາະ. ເອີ ມີແຕ່ນາງນີ້ແຫຼະ. ເຈັດແນ່ຂີ້ໂມກ. ນີ້ ກ່ຽວເຂົ້າກໍປະຢູ່ໄຮ່ນາພຸ້ນລະ. ເອີ ມື້ວານມື້ຊືນນີ້ປຽກເບິດ. ປຽກເບິດເລີຍ ບໍ່ແມ່ນອອກງອກແລ້ວບໍ່? ຍັງ. ຍັງຢູ່ ຍັງ ຍັງ. ເປັນແນວໃດ ໃຊ້ໜີ້ໃຊ້ສິນເພິ່ນແລ້ວລະບໍ່? ຍັງ. ວັນທີເທົ່າໃດ? ສາວຄົນຫັ້ນວ່າເພິ່ນມື້ອື່ນ. ມື້ອື່ນບໍ່ເພິ່ນຊິ ກໍກຳລັງລຸ້ນຢູ່ ຊິໄດ້ຫຼືບໍ່. ອໍ ຖ້າບໍ່ໄດ້ກໍມື້ອື່ນນີ້ແຫຼະເລກຊິອອກ ນ້ອງເອີຍ. ມື້ອື່ນເລກຊິອອກຕິ? ລາງວັນທີ 1 ກໍແມ່ນມື້ອື່ນນີ້ແຫຼະ. ລາງວັນທີ 1 ກໍແມ່ນມື້ອື່ນເນາະ. ໂດຍ. ມື້ອື່ນວັນທີ 1 ເດ້. ໂດຍ. ໄດ້ກໍແມ່ນໄດ້ມື້ອື່ນ. ບໍ່ໄດ້ກໍແລ້ວແຫຼະເອີຍ. ຖ້າກ່ຽວເຂົ້າ. ແລ້ວມີແຕ່ຫາຮັບຈ້າງກ່ຽວເຂົ້າແລ້ວມາໃຊ້ໜີ້ເນາະ. ໂດຍ. ຖ້ານ້ອງໃຫ້ກໍສາທຸ. ແຕ່ວ່າມື້ອື່ນຫັ້ນໄດ້ ເບິ່ງກ່ອນ. ກຳລັງລຸ້ນຢູ່ດຽວນີ້. ກຳລັງລຸ້ນຢູ່ເນາະ. ຟັງເບິ່ງມື້ອື່ນເງິນເພິ່ນອອກ. ໄດ້ ໄດ້ມື້ອື່ນ ບໍ່ໄດ້ກໍ ບໍ່ໄດ້ເລີຍ. ເອົາເງິນຊາວເຈນກ່ອນລະ ຢືມເງິນນ້ອງຕໍ່ ຢືມເງິນໝູ່ຕໍ່ບັດນີ້. ໃຫ້ມັນອອກດອກເລີຍ. ເມື່ອຍແລ້ວບັດນີ້. ເນາະ. ເຂົ້າກໍກ່ຽວຢູ່ໃນໄຮ່ນາພຸ້ນ ກຳລັງວ່າຈະເອີ້ນນ້ອງໄປກ່ຽວເຂົ້າ ກິນເຂົ້າໃໝ່ໄດ໋. ຄືວ່າຕິເນາະ ເງິນດ້າມ 2000 ກໍຊິບໍ່ຝາກມາໃຫ້ກັນ. ເບິ່ງມື້ອື່ນນັ້ນແຫຼະລະ. ໄດ້ກໍແມ່ນໄດ້ມື້ອື່ນນີ້ແຫຼະ. ໄດ້ກໍດຽວເອີຍຈະສົ່ງໃຫ້ຕາເຕົ້າໃຫ້ເບິ່ງໃຫ້. ບໍ່ມີເຟສນ້ອງ. ບໍ່ມີບໍ່? ບໍ່ມີບໍ່ເຟສເຮົາ? ຍັງບໍ່ໄດ້ຄົບ. ຍັງບໍ່ໄດ້. ກິນເຂົ້າແລ້ວບໍ່? ກິນແລ້ວ. ກິນເຂົ້າ. ເຂົ້າສຸກໄຮ່ໃນຫັ້ນກ່ຽວເບິດແລ້ວບໍ່ ໂນນນີ້? ຍັງລະ. ຍັງບໍ່ໄດ້ກ່ຽວພຸ້ນ ກ່ຽວຢູ່ລຸ່ມພຸ້ນ. ຢູ່ລຸ່ມພຸ້ນ. ບໍ່ແມ່ນແມບນ້ຳຢູ່ຕິ? ມັນບໍ່ໄດ້ແມບປານໃດ. ມັນໃຫ້ມັນບໍ່ເປັນປານໃດນະ. ຕອນໃດເປັນຫັ້ນ ຖ້າໃຫ້ມັນແດດກ່ອນຈັ່ງກ່ຽວ. ກໍແມ່ນກ້ອຍເບິດແລ້ວບໍ່? ຄໍຫັກແລ້ວແຫຼະ. ຄໍຫັກບໍ່ໄດ້ ຝົນຕົກໃສ່ຄໍຫັກບໍ່ໄດ້ເນາະ. ມື້ນັ້ນກໍສາວບຸນມາກໍເປັນໄດ້ ຄືວ່າມື້ອື່ນຫັ້ນຊິຈ້າງກ່ຽວເຂົ້າດຳນາມື້ອື່ນ ເພາະຝົນຕົກແຮງອີ່ຫຼີລະ. ຈ້າງດຳນາ. ຈ້າງດຳນາ ຝົນຕົກ. ບໍ່ໄດ້ກ່ຽວເດ້ ຈ້າງດຳເດ້ບາດນີ້ນະ. ມີແຕ່ກ່ຽວ ມີແຕ່ກ່ຽວແລ້ວກໍຕີພວງມັນຟາດໆລົງຫັ້ນ ມັນເກີດໃໝ່ເດ້. ແບບນັ້ນ. ເອົາເນາະນາງ. ແບບໃດກໍເອົານະ. ແບບໃດກໍເອົາຕິ. ໃຫ້ສະແຕວໂທຫາກໍບໍ່ຕິດ. ໂອ້ ໂທລະສັບຢູ່ນຳພໍ່ຂ້ອຍດາວ. ໄປໃສສະຜົວມື້ນີ້? ອອກນາບ້ານຫ້ວຍ. ອອກນາບ້ານຫ້ວຍ ໄປກ່ຽວເຂົ້າບໍ່? ບໍ່ ໄປເບິ່ງປາຕອນຕອງລາວຢູ່ພຸ້ນນະ. ອໍ ໄປເບິ່ງຕ້ອນເບິ່ງດີ ໄດ້ຫຼາຍບໍ່ປານ? ໄດ້ບໍ່ຫຼາຍ. ໄດ້ບໍ່ຫຼາຍ. ເມື່ອວານເຮົາກໍໃຊ້ມອງພ້ອມ ແລ້ວກໍຖືໃຫ້ນ້ອງສາວແຕວເມື່ອວານ. ຈັກປາໃຜເອົາມາໃຫ້ເອີຍເຄິ່ງກະສອບ. ໂອ້ ໃຊ່ນະ. ເອີຍເລືອກແລ້ວກໍເຮັດປາແດກ. ເຮັດປາແດກໄດ້. ບໍ່ເຫັນຄົນຍາມໃດນະ. ບໍ່ເຫັນຄົນ. ຄິດວ່າຊາວແຈ້ງ ເພິ່ນເອົາມາປະໄວ້ໃຫ້ຊື່ໆ. ປະເອົາໄວ້. ເອົ້າ ຄືດີ ບໍ່ຢ້ານບໍ່ ເພິ່ນໃສ່ຢາ ໃສ່ຢາເບື່ອຢາຫຍັງ ເພິ່ນບໍ່ ຖ້າຕາຍກໍບໍ່ເປັນຫຍັງດອກ ປາກໍເປັນໆນີ້. ປາດຸກ ປາຄໍ່ ປາເຂັງ ປາຊິວ. ກໍດຽວວ່າໄດ້ຫຼາຍ ໄດ້ຫຼາຍ ຊິຂໍເມືອຕົ້ມນີ້. ໄດ້ຢູ່ ໄດ້ຢູ່. ປາເພິ່ນໃຫ້. ຢ່າແຫຼະ ສາກະດຽວວ່າເຈົ້າອັນເຮັດເອງ. ປາລົງຕ້ອນລົງລີໄດ໋ພີ່ນ້ອງເອີຍ ຍາມນີ້ຝົນຕົກດິນເນາະ. ລົງຕ້ອນກໍລົງຕ້ອນໝູ່ພຸ້ນ. ເຈົ້າບໍ່ໄດ້ເຮັດບໍ່ຊະ? ເຮັດກໍມັນໄດ້ ໄດ້ກໍບໍ່ຫຼາຍ ໄດ້ສອງສາມໂຕແບບນີ້ຫັ້ນນະ. ໂອ້ ໃສ່ສິ້ນເນາະມື້ນີ້. ລາວມາແຕ່ໃສ? ມາແຕ່ຈູດເຕົາ. ລາວໄປໃຫ້ໝູ່ລາວບໍ່? ໂດຍ ທັງໝູ່ສອງໂຕ. ຂະຫຍັນເນາະລາວເນາະ. ລາວ ແຕ່ລາວກໍເວົ້າຢູ່ບໍ່? ລາວກໍເວົ້ານຳຢູ່ບໍ່? ເວົ້າ. ເວົ້າບໍ່? ໂດຍ ມັນລາວຫັ້ນແຫຼະຢູ່ຕະຫຼອດ. ມີໂນ່ນນີ້ນັ້ນລາວກໍຊ່ອຍເຮັດນັ້ນເຮັດນີ້. ຖ້າບໍ່ມີລາວກໍຊິແຍ່. ອາໄສຜົວຫັ້ນ. ບໍ່ເປັນຕາດອກເມຍລາວຫັ້ນແຫຼະ ຖ້າບໍ່ມີລາວກໍ ເອີຍນີ້ຈະໄປບໍ່ລອດ. ເປັນແນວໃດຈັ່ງວ່າຜົວບໍ່ເປັນຕາ? ອ້າວ ແຕ່ບໍ່ເປັນຕາ ເຮັດວຽກເຮັດງານລາວບໍ່ເຮັດໜັກເມື່ອຍ. ເວົ້າຢູ່ໃນລະເວົ້າ. ນະບ່າວ. ລາວບໍ່ສູ້ວຽກປານໃດນະ. ຄືເຈົ້ານີ້ກໍເຜົາແດ່ ຍາມຄົນມາຊື້ຖ່ານຊື້ຫຍັງເນາະ. ໄປໃສ? ເຂົາຈະລົງກ່ຽວເຂົ້າກັບເບິ່ງກ່ອນ. ເພິ່ນມື້ອື່ນລະລົງ. ຊິລົງກ່ຽວເຂົ້າບໍ່ມື້ນີ້? ເບິ່ງກ່ອນ ຢ້ານຝົນຕົກ. ອ່ະ ຈັບໃສ່ມືໄວ້ນີ້. ຢ້ານຝົນຕົກ. ໄປເອົາຟືນເນາະ. ໂດຍ. ໄປເອົາຟືນມາຕົ້ມ. ຕົ້ມ ເປັນຫຍັງ ໃຫ້ໝູ່ ເພິ່ນບໍ່ສະບາຍບໍ່? ຢາກນອນ. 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 ສັ່ງຖ່ານເຂົາແລ້ວບໍ່ມີເງິນຕິ? ໂດຍ. ຈະຂໍນຳບ່າວໄລນີ້ຫວາ? ຮະ? ຈະຂໍນຳບ່າວໄລ ຈະໃຫ້ ຂໍນຳຂ້ອຍ ໄດ້ຢູ່ດອກ ລຳ 10 ລຳ 20 ນີ້. ບໍ່ແລ້ວ 40-50 ຊອບພຸ້ນແຫຼະ ເພິ່ນມາສົ່ງມື້ອື່ນນີ້. 40-50 ຊອບ ຍອມແລ້ວຂ້ອຍກໍ ຊອບ 20 ພັນ 23 ເພິ່ນວ່າ. ຊອບ 23. ໂດຍ. ເປັນເງິນຈັກລ້ານບັດນີ້? ໂອ້ຍ ກໍບໍ່ຮູ້ຄືກັນເດ້. ຮະ? ຄິດບໍ່ອອກ ໃຫ້ນ້ອງຄິດເບິ່ງ. ເບິ່ງ ສົມມຸດວ່າ 40 ຊອບຫັ້ນເທົ່າໃດ? 40 ຊອບເດີ. ທຶນໃຫ້ນ້ອງ ກຳໄລໃຫ້ເອື້ອຍເນາະ. ແມ່ນບໍ່? 40 ຊອບ ເພິ່ນເວົ້າຫັ້ນ. ໂອ້ ເອົາແນວນັ້ນເນາະ. ຮະ? ທຶນໃຫ້ເຮົາ ກຳໄລໃຫ້ເຈົ້າ. ໂອ້ຍ ມັນກໍປານວ່າແລ້ວເນາະ. ກຳໄລກໍແບ່ງກັນ ທຶນຄືນເຮົາ ກຳໄລແບ່ງກັນຄົນລະເຄິ່ງ ຄືຢູ່ເນາະ. ເອົາໃຫ້ເອື້ອຍກ່ອນເນາະຕອນນີ້. ໂອ້ຍ ບໍ່ກ້າລົງທຶນນຳແລ້ວຂ້ອຍໃນນີ້. ແລ້ວແຕ່ ເບິ່ງກ່ອນລະ. 40 ເນາະ. ປະມານ 40 ຄູນ 23. 23. ເອື້ອຍກໍບໍ່ຮູ້ເທົ່າໃດພຸ້ນ. 900,000. ປາດໂທ້ ເອົາໃຈເດ້ເນາະ. 920,000. ຍອມ. ຍອມ. ມີເງິນ 4,000 ກີບ. ມີເງິນ 4,000 ກີບ. ຂາຍຕົວນີ້ອອກກ່ອນ. ບໍ່ມີນະ ບໍ່ມີເຂົາອອກ. ຂາຍຕົວນີ້ອອກເລີຍ. ຖ້າປ່ອຍຕົວນີ້ໄດ້ອັນໄຄແດ່. ເຂົາກໍບໍ່ມາຄືກັນຫັ້ນນະ ເຮັດໄດ້. ເພິ່ນຈອງໄວ້ແລ້ວບໍ່ນີ້? ບໍ່ ໃຜມາກໍເອົາ. ໃຜມາກໍເອົາເນາະ. ເພາະວ່າຖ້າເຂົາເອົາໝົດກໍ 26 ຖ້າເອົາຊອບໜຶ່ງສອງຊອບມັນ 27. ຂາຍບໍ່ 20,000 ຊິເອົາເບິດ. ກິນກຳໄລຕົວໃດເອີຍ 24 ລະ. ຫາເອົາແລ້ວລະວ່າ. ເອົາເລີຍບໍ່? ເອົາໂລດລາວວ່າ. ແຕ່ວ່າ 25 ກໍຍັງວ່າໄຄນະ ໄດ້ 1,000 ເນາະ. ຂະຫຍັນອີ່ຫຼີເຈົ້າເນາະ. ໂອ້ ຊິຊອຍໄອ້ກ້ວຍບໍ່ບັດນີ້? ຊອຍກ້ວຍນີ້ແຫຼະ. ເຮັດຊິ ເຮັດວຽກ. ມື້ວານນີ້ບໍ່ໄດ້ຕົ້ມ. ຕົ້ມ. ຕົ້ມຫຼິ້ນ ບໍ່ໄດ້ຕົ້ມເດ້ມື້ວານນີ້. ເຮັດງານ ເຮັດງານລ້ຽງໝູ. ງານລ້ຽງໝູ. ໂດຍ. ຈັກໂຕໝູນະ? ໝູສອງໂຕ. ສອງໂຕ. ມັນກໍຕົ້ມ ມັນກໍເປື່ອຍຢູ່ບໍ່ນີ້? ຕົ້ມບໍ່ຢາກເປື່ອຍມື້ວານນີ້ ບໍ່ກິນ. ອັນນີ້ຕົ້ມເປື່ອຍລະກິນ. ມັນຫ້ຳໃສ່ເດ້. ຕົ້ມລະໆຊື່ໆນີ້ມັນກໍບໍ່ຢາກ ເດ້. ມັນກໍບໍ່ຢາກເນາະ ຈາງຈະແລ້ວຢູ່. ຫັດກິນໄດ້ ຄັນເຮົາໃສ່ບອນໄປນຳເດ້. ມັນໃສ່ແຊບກັບນ້ຳບອນເດ້. ອັນນີ້ຄັນມັນກິນແລ້ວມັນຢູ່ທ້ອງ ມັນໄຄແດ່ ມັນບໍ່ໄດ້ຮ້ອງອີກ. ມັນບໍ່ຢູ່ທ້ອງ ມັນຮ້ອງເດ້ນີ້ເນາະ. ມັນບໍ່ຢູ່ນັ້ນເຈົ້າເອີຍ ຈະລຳບາກເດ້. ເຮັດແນວນີ້ຄູ່ມື້ ຄູ່ມື້ເດ້ນີ້ເນາະ. ມື້ວານນີ້ຫັ້ນຝົນຕົກເບິດມື້ເດ້. ຕອນມື້ວານນີ້ ນີ້ມັນບໍ່ຢາກກິນ ມັນເນົ່າຕົວນີ້. ເຈົ້າເອົາແກ່ໂພດ ຕ້ອງແກະອອກອີກ. ແກະ ແກະມັນກໍບໍ່ເຫຼືອ. ເຮົາເອົາອ່ອນໂພດນັ້ນ ມັນເປືອງເນາະ. ມັນເປືອງເນາະ. ເປືອງເຮົານີ້ ເປືອງແຮງເຮົາ. ແບກມາແຕ່ບ້ານຫ້ວຍພຸ້ນເດ້ນີ້ນະ. ແບກມາແຕ່ບ້ານຫ້ວຍພຸ້ນບໍ່? ໂອ້ ປູກອັນນີ້ບໍ່ໄດ້ ມັນຄວາຍກິນ ງົວກິນ. ໄກ່. ໂຕນີ້ໂຕທີ່ວ່າມັນເປັນໝາກແລ້ວແຫຼະບໍ່ນີ້ນະ? ເປັນໝາກແລ້ວ ແລ້ວເຂົາບັກກິນແລ້ວ ໝາກມັນກໍໄດ້. ແລ້ວກໍເອົາຕົ້ນມັນມາ. ຂ້ອຍລ້ຽງແຕ່ປີກາຍນີ້ເດ້ ລ້ຽງໝູນີ້ ຍັງບໍ່ໄດ້ຂາຍນີ້. ຂາຍເຮັດເຮືອນນີ້ ເຮັດເຮືອນໃຫ້ໂຈນີ້ຢູ່ນັ້ນ. ອໍ ທາງເຈົ້າບໍ່ເປັນຜູ້ເຮັດໃຫ້ນີ້? ເອີ. ຂ້ອຍນີ້ແຫຼະໄປທຳງານຮ້ານອາຫານນີ້ນັ້ນໄດ້ປີໜຶ່ງ. 12 ເດືອນໄດ້ເທົ່ານີ້ແຫຼະ. ນັ້ນກໍເຂົາຊ່ອຍເຫຼືອລາວເດ້ຫັ້ນນີ້. ໂອ້ ນີ້ເພິ່ນຊ່ອຍເນາະ. ແລ້ວກໍບັກແກ້ວນັ້ນເຂົາກໍຊ່ອຍເຫຼືອຫັ້ນ. ໂດຍ ແລ້ວກໍເລກຕົວນີ້ກໍທາງນີ້ກໍເຂົາຊ່ອຍເຫຼືອ. 10 ປາຍລ້ານ 20 ປາຍລ້ານບໍ່ຈັກເດີ. ມາຊ່ອຍເຫຼືອ. ເຈົ້ານອນຢູ່ໃສຊະເຈົ້ານະ? ຂ້ອຍນອນບ້ານຫ້ວຍພຸ້ນ. ເຈົ້ານອນຢູ່ບ້ານຫ້ວຍ. ເຈົ້າຄົນບ້ານຫ້ວຍບໍ່ເຈົ້ານະ? ບໍ່ ຄົນບ້ານໂຄກ. ຄົນບ້ານໂຄກຄືໄປນອນຢູ່ບ້ານຫ້ວຍຊະ? ອ້າວ ມັນເຮືອນຫຼາຍຫຼັງແຫຼະ. ໂອ້ ມີເຮືອນຫຼາຍຫຼັງ. ຢູ່ນາກະສອງ. ຮອດເຮືອນໃໝ່ ເຮືອນອັນນັ້ນແຫຼະ ບໍ່ມີດອກເຮືອນກ່ອນ ແຕ່ບ້ານໂຄກນີ້ແຫຼະເຮືອນກ່ອນ. ເຮືອນກ່ອນນະ ຂ້ອຍທຳງານຢູ່ວັງນ້ອຍ. ອໍ ສະແດງວ່າລວຍເດ້ເຈົ້ານີ້ເນາະ. ໂອ້ ນີ້ນະ ໂອ້ ລາວໄປຕັ້ງແຕ່ຂ້ອຍນັ້ນເນາະ. ຈຸນີ້ບໍ່ທັນໄດ້ເກີດ. ຂ້ອຍໄປນັ້ນ. ເຈົ້າ ນ້ຳຖ້ວມກຸງເທບ. ເຈົ້າ ປານນັ້ນອາຍຸຂ້ອຍ 60 50 30 ຂ້ອຍໃສ່ດຽວນີ້ນະ ໃສ່ເດີ. ຂ້ອຍວ່າໃສ່ເດີ 30. ເຈົ້າອາຍຸເຈົ້າຈັກປີ ອາຍຸເຈົ້າ? ໂອ້ ອາຍຸຂ້ອຍ 70 80 ພຸ້ນແຫຼະ ໝູ່ບໍ່ເຊື່ອ. ໂອ້ ໝູ່ບໍ່ເຊື່ອເນາະ. ສະໄໝຕະກີ້ບໍ່ໄດ້ຮຽນ. ແບບວ່າ ສະໄໝຕະກີ້ບໍ່ໄດ້ລົງຮຽນ. ເຮົາລົງຢູ່ພຸ້ນນະ ເຮົາຢູ່ແບບສະດວກສະບາຍແດ່ເນາະ. ຂ້ອຍຫັ້ນລົງຮຽນນີ້ ອາຍຸ 30 ແລ້ວຈັ່ງໄດ້ລົງຮຽນນະ. ອາຍຸ 30 ຈຶ່ງໄດ້ລົງຮຽນ. ສ່ຳລູກສ່ຳເຂີຍນີ້. ປະມານ 20 30 ສ່ຳນີ້ແຫຼະ. ເຄີຍຮອດແລ້ວວ່າ ຫຼານເຄີຍຮອດແລ້ວວ່າ 30. 31 ນັ້ນ ສ່ຳນີ້ແຫຼະ. ລົງຮຽນ ມ.1 ອໍ ຢູ່ບ້ານນານະ. ໂດຍ 6 ປີ 7 ປີ. ໂດຍ ຍື່ນປະຫວັດໄປສ້າງຄູ. ໂດຍ ໄປຮຽນ ຂີ້ຄ້ານຮຽນຢູ່ເຊບັ້ງຫຽງ ສາມຊົນຊາດແຕ່ກີ້ຫັ້ນນາ. ໂດຍ ແລ້ວກໍອອກມາ ເຂົາໃຫ້ເປັນທະຫານແບວ່າ. ບໍ່ຈັກວ່າເຂົາໃຫ້ຢູ່ພາສີ ແຕ່ວ່າບໍ່ຈັກວ່າໃຫ້ເປັນທະຫານແບ. ໃຫ້ເປັນທະຫານແບ. ມາລົງຮຽນຕໍ່ອີກ ລົງຮຽນຕໍ່ 5-6 ປີ ຢູ່ບ້ານນາ. ຍ່າງເອົາ. ຈົບ ເຂົາໄປຮຽນຕໍ່ ບໍ່ໄປວ່າ ເອົາປະຫວັດສົ່ງໄປຮຽນສ້າງຄູຢູ່ວຽງ. ເດ້ ເຂົາພໍດົກຫັ້ນເດ້ ບ້ານດົງບາງຢາງກໍໄດ້ ແລ້ວກໍຊົມນີ້ເດ້ ພໍເຂົາອຸ້ມນີ້ນັ້ນ. ຍື່ນໄປປະຫວັດໝູ່ນັ້ນ ປະຫວັດຜ່ານເນາະ ປະຫວັດເຂົາແຈ້ງ ປະຫວັດອາໂຕບັດບໍ່ແຈ້ງ ແນວຄົນຂີ້ທຸກເນາະ. ພໍກະຊາດຂີ້ເຫຼົ້າເມົາຢາ. ປະຫວັດອາໂຕຫັ້ນ ເຂົາຈະໄດ້ງົວໂຕໜຶ່ງ ກໍບໍ່ໄດ້ເລື່ອງຫຼາຍດອກ. ແພງອີ່ຫຼີງົວໂຕດຽວກໍ. ໂອ້ຍ ກໍວ່າແພງຕິ ຕັດສິນໃຈໄປທຳງານດີກວ່ານະ. ຂ້ອຍໄປທຳງານດີກວ່ານະ. ຕັດສິນໃຈໄປທຳງານກໍ ເອີຍ ງົມກະໂທງໄປ ລັກໄປ ສະໄໝຕະກີ້ເຂົາອັດຄືງົວຄືຄວາຍນີ້ເນາະ. ໂດຍ ມາຮັດອັນນັ້ນນະຄອນນີ້ ບາງກະປິນີ້ນະ. ຫຍັງກັນລະຄອນນະ ຫຍັງລະຊື່ເຂົາກໍລືມເລີຍ ແຖວບາງກະປິນີ້ເດ້ ລາມ 2 ລາມ 3 ນີ້ ແຖວບາງ ເຂົາມາເລືອກເອົາຄືໄກ່ນີ້. ແຕ່ຂ້ອຍຫັ້ນຄືບໍ່ເຫັນໄປຈັກເທື່ອ ດຽວນີ້ຍັງຢູ່ລໍຢູ່ນີ້ ແມ່ນຫຍັງເຄື່ອງບິນມາເອົາຂ້ອຍນີ້ ເຂົາວ່າເຈົ້າມັນຂາຍຂາດແລ້ວເດ້. ອໍ ຂາຍຂາດແລ້ວ ເອົາຂາຍຂາດ ຄືວ່າເຂົາບໍ່ໄດ້ໄປນຳໝູ່ ໝູ່ໄປໝົດ ມານຳຫຼັງໄດ້ໄປໝົດ ຂ້ອຍມາກ່ອນ ເພິ່ນນັ່ງລໍຢູ່ນີ້. ແຕ່ມີຄົນເອົາແລ້ວ ເຂົາຍັງບໍ່ທັນໄດ້ມາຮັບເນາະ. ອໍ ມີຄົນເອົາແລ້ວແຕ່ ຂ້ອຍຫັ້ນຂາຍຂາດກ່ອນໝູ່. ແຕ່ວ່າເພິ່ນທັນໄດ້ມາ. ເອີຍ ເງິນເດືອນ 500 ເງິນເດືອນ 500. ອອກແຕ່ງານບ້ານ ໄປເຮັດງານກໍ່ສ້າງ 50 ບາດ 60 ບາດໝົດມື້. ໂອ້ຍ ບໍ່ວ່າລຳບາກອີ່ຫຼີ. ມາບ້ານເຮົາຕະກີ້ຫັ້ນ 100 ໜຶ່ງແຕ່ 4000 ກີບເນາະ. 100 ໜຶ່ງ 4000 ກີບ ລູກເຂີຍ. ອົດຢູ່ຫັ້ນແຫຼະ. ຈົນທົ່ວໝົດປາກນ້ຳໄປນັ້ນ. ຈົນທົ່ວໝົດຜາແດງ. ໂດຍ ພຸ້ນ ເມືອງການພຸ້ນ ຕິດແດນຂະເໝນ ແດນອັນນັ້ນພຸ້ນ. ໄປທົ່ວທີບ. ແຕ່ບໍ່ໄດ້ຫຼາຍເດ້ ໄດ້ເງິນມາກະ 5000 4000. ຄວາມໄປນະບໍ່ແມ່ນນ້ອຍໆເດ້. ເຈົ້າມາຢູ່ບ້ານໄດ້ຈັກປີແລ້ວຊະ? ຂ້ອຍຫາກະມາ. ເຈົ້າຫາກະມານີ້ ເດືອນ 8 ປີກາຍນີ້. ສຸດທ້າຍຢູ່ຮ້ານອາຫານໄດ້ 12 ເສົານີ້. ເພິ່ນຂ້ອຍວ່າໄດ້ 12 ເສົາ ໄດ້ 12 ເສົາ. ປືນໃຫ້ມັນແລ້ວກໍບໍ່ໄດ້ໜຶ່ງ. ກະໂຕແຮງເຖົ້າບຶບໆ ໂອ້ ໂດຍ ຄວາມເຖົ້ານີ້ເຖົ້າອີ່ຫຼີໃດ. ບໍ່ມີແຮງສູ້ງານເດ້ບາດນີ້. ໂດຍ ລ້າງຖ້ວຍລ້າງຈານຊື່ກະເມື່ອຍ. ບໍ່ໄດ້ທຸກບໍ່ໄດ້ຍາກ ບໍ່ໄດ້ຢູ່ຮ້ານອາຫານກະຫາໜ້າເມື່ອຍ. ໂຕເຖົ້າແລ້ວແຮງລົງ. ເຈົ້າບໍ່ໄດ້ມີລູກມີເມຍບໍ່ເຈົ້ານະ? ແຕ່ເກົ່າກໍມີຢູ່. ແຕ່ເກົ່າມາຫຼັງກໍມີ ຫາກກໍບໍ່ມີ ໂສດຫຼັງນີ້ແຫຼະ 10 ກວ່າປີນີ້ແຫຼະ. ອໍ ໂສດ 10 ກວ່າປີ. ແລ້ວບໍ່ໄດ້ຄິດຢາກໄດ້ບໍ່? ເບື່ອແລ້ວ. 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 ຜູ້ຍິງເຮັດໃຫ້ເບື່ອແລ້ວ ເບື່ອແລ້ວ. ຜູ້ຍິງເຮັດໃຫ້ເບື່ອເນາະ. ຄົນເຮົາບໍ່ມັກ ຫຼານເຂີຍບໍ່ມັກກໍເອົາໄດ້ ໂດຍ ກໍນອນນຳໄດ້ ແມ່ນຫຼັບຕາບໍ່ກໍບໍ່ມັກກໍບໍ່ໄດ້ຫຼັບຕາເນາະ ໂດຍ ເວົ້າຄວາມຈິງເດ້ຫຼານເຂີຍ ໂດຍ ເຮັດໄດ້ ໝູ່ບໍ່ມັກເຮົາແຫຼະ ໝູ່ໜີປະໃຫ້ແລ້ວກໍປະ ໂດຍ ເຮົາກໍຢູ່ບາດນີ້ນັ້ນ ໂດຍ ອັນນີ້ເຮືອນເມຍກໍໄດ້ ເຫັນບໍ່ ຂາຍຖ່ານນັ້ນເດ້ ອັນນີ້ເຂົ້າບ້ານເມຍເຈົ້າ ຂາຍຖ່ານໃນຫັ້ນບໍ່? ລູກສາວສອງຄົນນັ້ນ ລູກສາວຂ້ອຍເດ້ ຜົວໝົດແລ້ວນະວະ ເຮືອນເມຍເຈົ້າບໍ່? ໄດ້ເອົາຜົວເຖົ້ານະ ເຂົາລວຍເດ້ ຜົວລາວກໍໄດ້ມີລົດມີຫຍັງ ບຸນເຂົາເນາະ ບຸນເພິ່ນ ບຸນເຂົາ ບຸນເຮົາ ຢ່າມາ ເພິ່ນກໍເວົ້າຢູ່ ສະໄໝຕະກີ້ກໍຍັງຈື່ຢູ່ດອກ ເພິ່ນວ່າ ເຈົ້າຢູ່ກັບລູກກັບຫຼານ ມັນຊິຄືບໍ່ຢູ່ກັບລູກກັບເມຍ ກໍບໍ່ຄືແຫຼະ ຫາກຢ່າມາ ຈຳເປັນ ຖືກໃຜກະຊິຄືກັນກັບເຮົານີ້ແຫຼະເນາະ ໂດຍ ໝູ່ນີ້ປະແປດຄືນເກົ້າຄືນ ແລ້ວກັບຄືນມາ ຫຼານເຂີຍກໍຊິເອົາບໍ່ຊັ້ນ? ບໍ່ເອົາແລ້ວເຮົາກໍ ຄັນວ່າໄປຢາມພີ່ນ້ອງໃຄເດ້ເນາະ ໂດຍ ໄປຢູ່ນຳສ່ຽວນຳເຮີຍກໍຍັງມາໄດ້ເນາະ ອັນນີ້ບໍ່ໄດ້ບອກ ບໍ່ໄດ້ກ່າວ ຈັກໄປນຳໃຜເນາະ ໄປນອນນຳຜູ້ບ່າວບ້ານອາຈານພຸ້ນ ເກົ້າຄືນມາ ເງິນຂາຍຖ່ານນີ້ໄປແປງຮີດແປງຄອງກັບຜູ້ບ່າວຢູ່ພຸ້ນນະ ກັບມາແລ້ວເອົາ ບັດນີ້ນັ້ນໄປພວມຢາກຫາຍ ເອົາບໍ່ຫຼານເຂີຍ? ບໍ່ເອົາແລ້ວເຮົາ ນັ້ນ ມີແຕ່ຜ້າເຮົາໄດ້ຊິໃສ່ຕໍ່ ເຮົາບໍ່ເວົ້າໃນນັ້ນແຫຼະ ມັນຜິດເຂົາ ມັນຜິດບໍ່? ໂຢ ເອື້ອຍນ້ອງເຂົາຫຼາຍຄົນ ຢາກຮ້າຍບໍ່ເນາະ ເຂົາມີໂຕບໍ່ມີພໍ່ບໍ່ມີແມ່ ພໍ່ແມ່ໂຕກໍແມ່ ພໍ່ໂຕກໍເຂົາ ໂຢ ບໍ່ໄດ້ເດ້ ຄັນເລືອດຂຶ້ນໜ້າ ໃສ່ກ່ອນນະເຮົາ ມັນຂຶ້ນໜ້າກໍລູບເອົາຫັ້ນແຫຼະ ລູບເອົາບໍ່? ໃຈໄວ້ນີ້ແຫຼະ ອົດເອົາເດີ ໃຈເດີ ວ່າແລ້ວເນາະ ໂດຍ ຈັ່ງໃດກໍອົດເດີ ເນາະ ຢາກໃຫ້ຈັ່ງໃດກໍອົດແລ້ວ ໂຕຄົນຜູ້ດຽວເນາະ ໂດຍ ຊູໝູ່ຫຼາຍຄົນບໍ່ໄດ້ແລ້ວ ອົດເອົາແລ້ວເນາະ ເອົານີ້ແຫຼະ ເຫັນແລ້ວຄູ່ມື້ນີ້ກໍຂີ່ລົດ ລາງເທື່ອເພິ່ນກໍມາແຕ່ບ້ານຜົວນ້ອຍເພິ່ນເດ້ນີ້ ເອົາຜົວນ້ອຍຢູ່ບ້ານໄຊ ຜົວນ້ອຍນີ້ກໍເອົາເງິນໃຫ້ 4-5 ພັນແຕ່ລະເດືອນ ກໍລູກນ້ອຍນະເດ້ ກໍໄດ້ເງິນ ກໍລູກກັບຜູ້ນີ້ ບໍ່ແມ່ນໄດ້ລູກອີ່ເຖົ້ານັ້ນນະ ອີ່ເຖົ້ານັ້ນບໍ່ຮູ້ຈັກຫຍັງ ຂ້ອຍກໍຄິດວ່າລູກກັບຜູ້ເຖົ້າ ບໍ່ ລູກກັບບ້ານນາໄຊ ອັນລົດຮອນໄດຄັນສີຟ້າເດ້ ອໍ ໂອ້ຍ ທຳມະດາລາວກໍເນາະ ແມ່ ຢູ່ໃນນີ້ນຳຂ້ອຍ 4 ປີນັ້ນ ຜູ້ບ່າວຕຳຫຼວດພຸ້ນ ໄປຕັກຄອກພວງນຳຜູ້ບ່າວລາວໝົດນັ້ນນະ ໂດຍ ຂ້ອຍອົດເອົາ 4 ປີກໍອົດເອົາຊື່ໆ ໂອ້ ນີ້ກໍຢ່າເຊື່ອ ໂດຍ ໂດຍ ເອົາ ກໍຢ່າເພິ່ນເນາະ ເລື່ອງມັນຜ່ານໄປແລ້ວ ເລືອກໃຈເພິ່ນຢູ່ນະ ໃຈເພິ່ນ ເພິ່ນຫາຄວາມລວຍເນາະ ເພິ່ນມັກແນວນັ້ນ ເພິ່ນຫາຄວາມລວຍ ຫາ ມາ ໄດ້ມາຢູ່ກັບພໍ່ ເພາະວ່າພາລ້ຽງແຕ່ໝູເນາະ ບໍ່ຈັກຊາລ້ຽງໝູນີ້ ບໍ່ຈັກຄົນລວຍ ຢູ່ນຳຕະກີ້ຫັ້ນ ພໍ່ບໍ່ໄດ້ລ້ຽງໝູ ບໍ່ໄດ້ລ້ຽງໄກ່ໃດ ເຈົ້າເຮັດຫຍັງຊະ? ທາງອັນນີ້ແຫຼະ ປອກໆແພກໆແຄ່ນີ້ ຍາກລູກນ້ອຍເດ້ ໃຜຊິຫາເງິນເປັນເນາະ ໂດຍ ໃຊ້ລູກສາວນະນອນນະບໍ່? ຮະ? ບໍ່ນອນຊ້ຳ ໃຫ້ແມ່ອຸ້ມ ໃຫ້ແມ່ອຸ້ມບໍ່? ນອນແບບນັ້ນແຫຼະ ປົງລະໃຫ້ ຊອຍເບິດເລີຍບໍ່ອັນນີ້ຈ້ະ? ຊອຍໜ້ອຍໜຶ່ງກໍພໍ ແບ່ງໄວ້ມື້ອື່ນແດ່ ປະຢັດເນາະ ປະຢັດຕິ ໝູຈັກໂຕໝູນະ? ໝູສອງໂຕ ສອງໂຕ ປີກາຍນີ້ຫັ້ນສາມໂຕ ໄດ້ 5 ລ້ານອັນນີ້ບໍ່? 5 ລ້ານ ສາມໂຕ 5 ລ້ານ ກໍສ່ຳນີ້ແຫຼະ ລຸ້ນດຽວນີ້ແຫຼະ ເປັນລາຄາເດ້ໝູ ເພິ່ນບອກວ່າ ປີນີ້ລ້ຽງຕໍ່ອີກ ປີນີ້ນະ ຄັນມັນລ້ຽງງ່າຍນັ້ນ ມັນເຄີຍເນາະ ລ້ຽງແບ້ໄດ້ຫຼາຍ ໂດຍ ແມ່ນ ລ້ຽງແບ້ ແຕ່ຫາກໝູສັ່ງມັນໄປນອນເຮືອນກໍເຂົາດຽວນີ້ນັ້ນ ມັນນອນສະອາດແບ້ນະ ເຮັດຄອກນັ້ນແຫຼະ ເຮັດຄອກອ້ອມໄວ້ ມັນຂຶ້ນ ເດີ ໃຫ້ມັນຂຶ້ນນອນຢູ່ ຂຶ້ນໄປແຕ່ທີບເນາະ ເວລາກິນຫຍ້າໄປໃສ? ປ່ອຍນີ້ແຫຼະ ນີ້ ລ້ຽງປີນັ້ນເນາະ ຈຸອັນນີ້ວ່າ ຝາກມາແດ່ແມ່ເອີຍ 10,000 ໜຶ່ງ ຊິຊື້ແບ້ຊື້ງົວລ້ຽງ ເພິ່ນແຕ່ວ່າຂ້ອຍຝາກ 5,000 ລ້ຽງແບ້ຄວາມຍາກຄວາມລຳບາກ ປາດໂທ້ ມັນໄປກິນມັນເຂົາພຸ້ນ ກິນບາງເທື່ອ ບາງເທື່ອມັນຕາຍຊ້ຳຕິ ມັນໝົດອອກອັນນີ້ລູກເອີຍ ແຄ່ລ້ຽງງົວເດີ ແມ່ນລ້ຽງ ເປັນລາຄາເຮົາກໍຜູກໄວ້ຢູ່ຫັ້ນ ອີຫຍັງ ອີຫຍັງຕົວນັ້ນບັດນີ້ ດອກຈອກ ເອົາໄປຕົ້ມໃສ່ກັນເດີ ໃຫ້ເບິ່ງຫະ ເນາະ ຂອງໝູໝູ ຂອງໂປດ ຂອງໂປດໝູໝູເນາະ ແລ້ວກໍຂະລົນຂະລົນເຂົ້າກັນ ມັນກໍເປື່ອຍ ມັນເປື່ອຍບໍ່ບາດແລ້ວ ເປື່ອຍ ເຂົາເອີ້ນວ່າອາຫານໝູ ຕົ້ມໃສ່ເບຍນຳບໍ່? ຕົວນີ້ເດ້ ຕົ້ມກິນເຈົ້ານີ້ແຫຼະ. ວ່າຊິໃຊ້ເບຍກໍມັນໝົດແລ້ວ ເຫຼືອແຕ່ກະປ໋ອງມັນຊື່ໆ. ຢ້ານວ່າຊິ ປາກມັນຫັ້ນແຫຼະ ມັນກໍຫາຫຼິ້ນຕາມນີ້ນະ ຫຼິ້ນໄດ້ກໍໄດ້ ຫຼິ້ນແນວອື່ນນອກ ຫຼິ້ນກະປ໋ອງເບຍນີ້. ຫຼິ້ນກະປ໋ອງເບຍ ກະປ໋ອງເບຍ ຫຸບໃສ່ປາກ. ຍັງ ຄັນວ່າຫຼານຊິລົງກຸງເທບນະ ເຈົ້າຊິເປັນຜູ້ຮັບເອົາລູກສາວລູກລາວບໍ່? ລ້ຽງຊ່ອຍກັນນີ້ແຫຼະ. ໃຫ້ເຂົາໄດ້ແດ່ ເຂົາລຳບາກ ໄດ້ຫຍັງ. ແຕ່ພວກຄົນຊ່ອຍກັນບໍ່ມີຫຍັງຈັກຢ່າງ. ເປັນເນາະ ເຈົ້າເຮັດແນວນີ້ ເຮັດຄືຜູ້ຍ່າຜູ້ຍິງນີ້ ເປັນເບິດທຸກຢ່າງເລີຍ. ທຸກຢ່າງ. ຂອງອາຫານເພິ່ນເຮັດນີ້ ເປັນຕາແຊບເດ້ ບັດມາແລ້ວປ້ອຍ ຫອມຫວນໆແລ້ວຕິ. ອັນນີ້ແຊບດີເດ້. ແຊບບໍ່? ແຊບ. ມື້ໜ້າເຮັດໃຫ້ຊີມແດ່ເດີ. ອັນນີ້ກົ້ນກະປູ ນະ ຈັກໜ້ອຍມັນກໍແລ້ວ ມັນກໍຊີມ ຊີມອັນນີ້. ນັ້ນນະ. ຮະ? ຊີມອັນນີ້ ບໍ່ກ້າຊີມແລ້ວ ໂຕນີ້ເວົ້າເຮັດກັບເຂົ້າຫັ້ນນະ. ກົ້ນປູຫັ້ນ ກົ້ນປູລະແຊບ. ເອົາ ລາວຢູ່ຮ້ານອາຫານ ລາວເຮັດກິນແຊບໃດ໋. ໃສ່ເກືອຄັກແນ່ໃດ໋. ອັນນີ້ໃດ໋. ໂອ້ ໃສ່ກໍບໍ່ກ້າກິນເດ້ເຮົາ. ເກືອໃສ່ຫຍັງ ຄືຄົນເຮົາກິນນີ້. ກິນແຊບກັບໝູກໍກິນແຊບຄືກັນ. ທຳໄປທຳ ເຮົາມີເຂົ້າສານປຸບ ເຂົ້າສານໃສ່ ແລ້ວກໍໃຫ້ມັນ ໃຄຢູ່ໄອ້ທີ່ມັນໂລ່ງດີເນາະ. ໂລ່ງດີເນາະ. ຢູ່ຮ້ານອາຫານນັ້ນ ຮ້ານເຄີຍເອີຍ ຍ່າງໝູ ໝູມັນນ້ຳມັນມັນຫຼາຍເນາະ. ໂດຍ. ເອົາຂີ້ເຖົ້າຜຶກເອົາໄວ້ກໍບໍ່ໄດ້ ແນວນ້ຳມັນມັນຢາດລົງເດ້. ໂດຍ. ເທົ່ານີ້ໄປຮັບລູກຄ້າແຫຼະ ກະຖ້າເອີຍ ຍາຍເອີຍ ໄດ້ລູກນ້ອງລຽກແລ້ວຫັ້ນນະ. ພີ່ນ້ອງເຈົ້າມາແລ້ວ. ໄປຫາພີ່ນ້ອງ ມາທາງນີ້ໝູໄຟໄໝ້ເບິດແຫຼະ. ເນາະ. ເອົາໄກ່ອົບໆ ໃຫ້ມັນຮ້ອນໆນີ້ເດີ. ເຈົ້າໄປຄ້າງເຕົາ ເພື່ອເຈົ້າຊິຍ່າງໄກ່ ທາງນັ້ນລຽກແລ້ວ. ບໍ່ມີຄົນລ້າງຈອກລ້າງບ່ວງເດີ. ໄປທາງພຸ້ນອີກ ມາທາງນີ້ ໄກ່ໄຟໄໝ້. ໂດຍ ໂດຍ. ປາກອີ່ຫຼີ ຂ້ອຍວ່າຢູ່ຮ້ານອາຫານນີ້ ຢ່ານະ. ຢ່ານະ ມາ. ມາພີ້ກ່ອນ ມາ ມາ. ເນາະ ອັນນີ້ໄມ້ເດີ. ປານີ້ລະຈະໃຫ້ນ້ອງ. ຫື? ໃຫ້ນ້ອງ. ອີຫຍັງອັນນີ້ນະ? ປາ. ປາ. ໂດຍ ໃຫ້ນ້ອງເມືອປົ່ນ. ໃຫ້ນະ ເຮົາເມືອປົ່ນ. ໂດຍ. ຢ່າແລ້ວ ບໍ່ຫຼາຍກໍເອົາໄວ້ກິນໂລດ. ອໍ ຍັງມີຢູ່ປາເຂັງ. ເຈົ້າເອົາ ເຈົ້າເອົາໄວ້ກິນໂລດ ບໍ່ເປັນຫຍັງ. 70 ປາຍໂຕພຸ້ນ. ເອົາໄວ້ກ່ອນ ເອົາໄວ້ກ່ອນ ສູ່ລູກສູ່ຫຼານກິນຢູ່. ວ່າຈະໃຫ້ນ້ອງອັນນີ້ເມືອປົ່ນ ບໍ່ເປັນຫຍັງ ປັນກັນກິນ. ຊິໃຫ້ເຮົາ ອີ່ຫຼີໃດ໋ ບໍ່ໄດ້ຄິດເງິນລະ. ໃຫ້ນ້ອງເມືອແລ້ວຈະເອົາໃຫ້ນ້ອງ ມັນຖືກ. ຄັນໄປຂາຍນີ້ ເຂົາຂາຍເທົ່າໃດນີ້? ໄດ້ບໍ່ 10 ພັນນັ້ນລະ. 10 ພັນ. ດຽວນີ້ຫັ້ນ ປາມັນຫຼາຍ. ປາມັນຫຼາຍເນາະ. ແມ່ນ ປາຫຼາຍ. ປາຫຼາຍ. ເພາະວ່າຜູ້ໃດກໍເຮັດຕອນໄປແລ້ວວ່າ ເຫັນບໍ່ ເມື່ອວານນີ້ເຂົາມາຂາຍປາຄໍນະ ຫ້າຫົກໂຕ 20 ພັນ. ນັ້ນ ອັນນີ້ໄດ້ບໍ່ 10 ພັນ. ມີໂຕໃຫຍ່ເນາະ. ບໍ່ໄດ້ຄິດດອກມື້ນີ້ຫັ້ນ. ສະເພາະມື້ນີ້ ສະເພາະມື້ນີ້ ໃຫ້ເທົ່າໃດກໍບໍ່ເອົາ. ໃຫ້ເທົ່າໃດກໍບໍ່ເອົາ. ເລີຍ ອີ່ຫຼີ. ແນ່ໃຈ? ແນ່ໃຈ ມື້ນີ້. ສະເພາະມື້ນີ້ໃຫ້ເທົ່າໃດບໍ່ເອົາ. ປາໄດ໋ ເວົ້າເລື່ອງປາໄດ໋. ເວົ້າເລື່ອງເງິນຫັ້ນນະ. ເອົາ ຖ້າໄດ້ກັນເນາະ. ເອົາ ເຈົ້າວ່າຄັນຂ້ອຍຊິຊື້ໃຫ້ເທົ່າໃດກໍບໍ່ເອົາ. ບໍ່ເອົາ ປາ ບໍ່ເອົາ. ບໍ່ເອົາ ອີ່ຫຼີ. ເງິນຫັ້ນນະ. ບໍ່ເອົາ ໃຫ້ນ້ອງເມືອກິນມື້ນີ້ ຖ້າວ່າພໍ່ເອີຍມື້ໜ້າແລ້ວເອົາ. ພໍ່ ອໍ ຄວາມໝາຍໃຫ້ເອົາປາເມືອກິນກ່ອນ ມື້ໜ້າຈັ່ງຊິເອົາເງິນນຳ. ບໍ່ ຖ້າຂາຍງວດໜ້າແລ້ວຈັ່ງເອົາເງິນນຳນ້ອງ ແຕ່ມື້ນີ້ບໍ່ເອົາເງິນ ບໍ່ຄິດເງິນຈັກກີບ. ບໍ່ຄິດເງິນ. ໂດຍ. ຮະ ບໍ່ເອົາເງິນ. ເອົາໄວ້ໃຫ້ນ້ອງເມືອປີ້ງ. 2 ລ້ານເອົາບໍ່? ເຮົາຊິຊື້ນີ້. ບໍ່ ອີ່ຫຼີ ບໍ່ເອົາປານີ້. ບໍ່ເອົາ. ໃຫ້ນ້ອງເມືອປີ້ງມື້ນີ້. ເຮົາຊິຊື້ 2 ລ້ານນີ້. ນີ້ ເທາະອອກນ້ຳມັນນະ. ໂອ້ ມັນອອກນ້ຳຫູມັນກໍພໍແລ້ວ. ຮະ ພຸ້ນ ພໍດີມັນຮົ່ວໄປເລີຍ. ເອົາໄວ້ຫັ້ນກ່ອນ. ເລີຍ ເທົ່າໃດກໍບໍ່ເອົາປາມື້ນີ້ ໃຫ້ນ້ອງ ບໍ່ເອົາ. ເທົ່າໃດກໍບໍ່ເອົາປາ ແຕ່ເອົາເງິນເນາະ. ເງິນຄ່າຫຍັງເດ້ເນາະ ເພິ່ນໃຫ້ນີ້. ເອົາເງິນນະ ຊິຊື້ປານີ້ນະ. ບໍ່ ໃຫ້ນ້ອງກິນ. ໃຫ້ເຮົາກິນ. ໂດຍ ໃຫ້ນ້ອງເມືອກິນມື້ນີ້. ສະເພາະປາມື້ນີ້ເທົ່າໃດກໍບໍ່ເອົາ ມັນຫຍັງກໍຢ່າ ສະເພາະມື້ນີ້. ຖ້າວ່າເປັນມື້ໜ້າເອີຍ ຂາຍປາຂາຍຫຍັງ ເອົາເງິນ. ແລ້ວກໍດຽວວ່າພໍ້ນ້ອງ ໄອ້ມື້ໜ້າມື້ໃນເຫັນໃນທາງກໍຊິໃຫ້ນ້ອງເອົາເມືອກິນຊື່ໆ. ວ່າແລ້ວ ຂາຍ ມື້ນີ້ ສະເພາະປາມື້ນີ້ເອົາເມືອກິນກ່ອນ ພໍ້ມື້ໜ້າຊິຄິດເງິນນຳຫຼັງ. ບໍ່ແມ່ນບໍ່? ບໍ່ແມ່ນ. ເອົາໃຫ້ເມືອກິນຊື່ໆ. ໂດຍ ໃຫ້ນ້ອງເມືອກິນ. ໂດຍ ໂດຍ ຂອບໃຈຫຼາຍໆຊະ. ຊິຊື້ກໍບໍ່ເອົາ? ບໍ່ເອົາ. ໂອ້ຍເນາະ ເອົາ ໃນໃຈຢາກຫາຈິລາພຸ້ນແຫຼະ ແຕ່ມັນບໍ່ວ່າງ. ເອົາຈິລາ ຊິເອົາເຂົ້າຄືນໄດ້ຫາ ຄັນບໍ່ເອົາ. ໄດ້ລະ ໄດ້ ໄດ້. ໂອ້ ຄັນເຈົ້າຊື້ໂຕນີ້ນີ້ ເຈົ້າສາມາດໄປອັນປົດໜີ້ໄດ້ເລີຍໄດ໋ນີ້ ກ້ອນນີ້. ໂອ້ຍ ເຫຼືອ. ເຫຼືອບໍ່? ເຫຼືອ ເພາະວ່າໃຫ້ເຂົາແຄ່ 1.3 ລ້ານຊື່ໆ. ບໍ່ແມ່ນ ລ້ານໃດ 1.3 ລ້ານບໍ່ ທີ່ເຈົ້າໄປຢືມຫັ້ນນະ? ໂດຍ. ອໍ 1.3 ລ້ານ ເພາະວ່າ 1.3 ລ້ານນັ້ນເນາະລະ ເພາະວ່າ 1,000 ຫັ້ນ 2,000 ບາດກໍ 1,360,000 ກີບ. ຮະ? ຮອດມື້ນັດແລ້ວບໍ່? ຍັງບໍ່ຮອດມື້ນັດ ແຕ່ໃຫ້ເຂົາກ່ອນກໍໄດ້. ຍັງບໍ່ຮອດມື້ນັດ ເຮົາມີເຮົາກໍໄປຈ່າຍເພິ່ນເນາະ. ຈ່າຍເພິ່ນກ່ອນເລີຍ. ດອກເບ້ຍກໍຍັງບໍ່ທັນອອກ. ມັນຍັງບໍ່ອອກ. ຖ້າຮອດວັນທີ 21 ມື້ໃດກໍເລີ່ມນັບວັນທີ 21 22 ໄປ ນັບວັນທີ 22 ຂຶ້ນ ແລ້ວກໍອອກດອກເບ້ຍແບບນັ້ນນະ. ແຕ່ດຽວນີ້ຫັ້ນໄດ້ກ່ອນກໍຈ່າຍໃຫ້ເພິ່ນກ່ອນກໍສາທຸແຫຼະ. ຢ່າແລ້ວສາ ໄດ້ຍິນວ່າທາງນ້ອງນ້ຳຝົນເພິ່ນຊິອັນ ຝາກມາມື້ອື່ນແຫຼະເນາະ. ນີ້ກໍ ລຸ້ນຊື່ໆ. ລຸ້ນຈຳວ່າຊ່ຳຊື່ເລກເດ້. ອັນນີ້ ລຸ້ນວ່າ ຊື່ເລກຢູ່ວ່າມັນຊິຖືກບໍ່ ຫຼືບໍ່ຖືກ. ນີ້ແຕ່ຂ້ອຍຊິເກັບເມືອໄວ້ໄອ້ ໄດ້ ຊື້ເຄື່ອງຊື້ຂອງຂຶ້ນເໜືອພຸ້ນໄດ້ຊະ. ໂດຍ. ບໍ່ໝັ້ນໃຈລະ ບໍ່ໝັ້ນໃຈເນາະ ມັນເຄີຍຕົວະເລື້ອຍໆ. ຄັນວ່າເພິ່ນໃຫ້ກໍດີເນາະ. ນ້ອງກໍຢູ່ໃນເຮືອນຫັ້ນ ນ້ອງກໍເຄີຍເຫັນ. ມື້ນັ້ນກໍ ເອີຍ ມາເອົາເງິນເຮົາ ເອີຍ ກໍໄປກຳລັງຕິດຜົວ ຕິດຜູ້ບ່າວ ມື້ທຳອິດເດ້ ຕິດຜົວເກົ່າ ຜົວນີ້ແຫຼະ. ເອີຍ ໄປເອົາຢູ່ດົງເຫັນ ບໍ່ມີລົດ ບໍ່ມີເງິນຄ່າລົດເມືອບາດນີ້ ໄປຢືມເງິນໝູ່ 50 ພັນ. ເອົາຊະ ເອົາໃຫ້ຄ່າຫຍັງ? ຄ່າປານີ້ນະ. ຄ່າປາບໍ່ເອົາລະ. ຮະ? ອີ່ຫຼີ ບໍ່ເອົາຄ່າປາ. ຂາຍບໍ່ຖ່ານນີ້ຮະ? ຄືຖ່ານ 2 ລ້ານນີ້ຖ່ານນີ້. ບໍ່ວ່ານ້ອງຂາຍຫຍັງໃຫ້ເລີຍໃດ໋. ເອົາ ກໍຄ່າຖ່ານ ເຮົາຊິຊື້ຖ່ານ ເຈົ້າວ່າໃຫ້ເຮົາເປັນຜູ້ລົງທຶນ. ໃຫ້ເອີຍຊື້ຖ່ານ. ເນາະ ແລະກຳໄລເຈົ້າຄືນເຮົາບໍ່? ໄອ້ທຶນເນາະ ທຶນເຈົ້າຄືນເຮົາ ອັນກຳໄລເຈົ້າເອົາ. ໂດຍ. ເຮົາຊິຄຸ້ມຢູ່ບໍ່ບາດນີ້ເນາະ? ລົງທຶນໃຫ້ໝູ່ ໝູ່ໄດ້ກຳໄລ. ມັນຈະໄດ້ ເຮົາບໍ່ໄດ້ແຕ່ທຶນ. ຍັງຄືເກົ່າ ບໍ່ໄດ້ໄປໃສ. ຍັງຄືເກົ່າເຮົາເນາະ ບໍ່ໄດ້ໄປໃສ. ໂດຍ. ແຕ່ເຈົ້ານີ້ໄດ້ກຳໄລ. ໄດ້ກໍໄດ້ບໍ່ 20 ພັນ ແສນໜຶ່ງ 2 ແສນ ເທົ່ານັ້ນແຫຼະ. ຖ້າວ່າໄດ້ 100 ໜຶ່ງກໍ ແສນໜຶ່ງ 2 ແສນ ກໍແບ່ງຄົນລະແສນ ກໍຍັງໄຄເດ້. ຕົວກຳໄລ. ໂອເຄບໍ່? ໄດ້ກໍໄດ້. ໃຫ້ນ້ອງລົງທຶນກ່ອນດຽວນີ້. ແນວນັ້ນຍັງໄຄເດ້ບໍ່? ໂດຍ. ໃຫ້ນ້ອງລົງທຶນກ່ອນ. ເອົາຊະ ເອົາໄປລົງທຶນ. ລົງທຶນຊື້ຖ່ານ. ລົງທຶນຊື້ຖ່ານ. ຂອບໃຈ. 2 ລ້ານ. ໃຫ້ຄ່າຫຍັງນີ້? ເອົ້າ ກໍລົງທຶນຊື້ຖ່ານ. ຍັງງົງຢູ່. ອີ່ຫຼີ? ແມ່ນ. ຍັງງົງຢູ່ ຍັງງົງຢູ່. ເອົາໃຫ້ໄປລົງທຶນຊື້ຖ່ານ. ວ່າສັ່ງຖ່ານເຂົ້າມາແລ້ວ ວ່າສັ່ງຖ່ານເຂົ້າມາແລ້ວບໍ່ມີເງິນຈ່າຍ. ໂດຍ. ກໍ ມື້ອື່ນເຂົ້າມາ ມື້ອື່ນເຂົ້າມາເນາະ. ເອົາ ອັນນີ້ກໍບໍ່ແມ່ນເງິນເຮົາດອກເດີ ເປັນເງິນທາງແມ່ໃຫຍ່ໃຈດີທີ່ເພິ່ນຊື້ເຂົ້າມາໃຫ້ເຈົ້າຕອນນັ້ນແຫຼະ ທີ່ວ່ານັ້ນແຫຼະ ເພິ່ນໄດ້ຝາກມາໃຫ້ເນາະ. ໂດຍ. ຂໍໃຫ້ແມ່ຢູ່ດີມີແຮງເດີ ສຸຂະພາບແຂງແຮງຫຼາຍແມ່. ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີແມ່ເດີ. ໂດຍ. ໃຫ້ກັບຄືນມາພັນເທົ່າຮ້ອຍເທົ່າເດີແມ່ເດີ. ໂດຍ. ຂໍໃຫ້ຄອບຄົວນ້ອງຢູ່ເຢັນເປັນສຸກຄືກັນ. ໂດຍ. ແມ່ກໍບໍ່ສະບາຍແລ້ວ ເອົາເງິນໃຫ້ລູກອີກ. ໂດຍ. ເງິນນີ້ທີ່ແມ່ໃຫ້ ລູກຊິໃຊ້ໜີ້ເຂົາກ່ອນໄດ້ບໍ່? ກະຄືແນວນີ້ແຫຼະ ເພິ່ນໄດ້ຍິນເຈົ້າເວົ້າເດີ ເຮົາຊິເວົ້າຊິຟັງ ເພິ່ນໄດ້ຍິນເຈົ້າເວົ້າແຫຼະ ວ່າເຈົ້ານະໄປຢືມໜີ້ກູ້ສິນມາເດີ. ໂດຍ. ແລ້ວເພິ່ນເຫັນແລ້ວເພິ່ນອີ່ໂຕນ ເພິ່ນບໍ່ໄດ້ອີ່ໂຕນດອກ ທາງນ້ອງນ້ຳຝົນນະ ແຕ່ວ່າເພິ່ນອີ່ໂຕນເຈົ້າ. ໂດຍ. ທັງໆທີ່ບ່າວທອງໃສອີ່ຫຍັງນີ້ກະເປັນຄົນບ້ານດຽວກັບແມ່ລາວໃດ໋. ໂດຍ. ບ່າວທອງໃສ. ໂດຍ. ເປັນຄົນບ້ານດຽວກັບແມ່ລາວ ແຕ່ວ່າລາວເຫັນເຈົ້າ ລາວອີ່ຕົນລາວວ່າ ເປັນຄົນຂະຫຍັນ ເຫັນລະອີ່ຕົນ ມີແຕ່ວ່າຄັນນັ້ນກະເຈົ້າກໍໄປໃຊ້ໜີ້ກ່ອນເນາະ. ໂດຍ. ຄັນເງິນນ້ອງນ້ຳຝົນຝາກມາໃຫ້ມື້ອື່ນ ສ່ວນທີ່ເຫຼືອຈັ່ງໃດເຈົ້າກະຊິເອົາໄປຊື້ຖ່ານ ຫຼືຊື້ຢູ່ຊື້ກິນ ລົງທຶນຊື້ຖ່ານຂາຍຕໍ່ກໍໄດ້ເດີ. ໂດຍ ຂອບໃຈຫຼາຍ ໄດ້ແລ້ວ. ໂດຍ ໄດ້ໃຊ້ໜີ້ເຂົາແລ້ວລະ. ນັ້ນແຫຼະ ເພິ່ນເຫັນແລ້ວເພິ່ນອີ່ຕົນ ຂະໜາດແບບຮອດມື້ກຳນົດແບບເລີຍ ແບບ ແມ່ນ ເພິ່ນເຫັນແລ້ວເພິ່ນຢ້ານແບບວ່າມາບໍ່ທ່ວງບໍ່ທັນຫັ້ນນະ. ຄັນນ້ອງນ້ຳຝົນເພິ່ນອັນນັ້ນກະເພິ່ນກໍຄືຊິຝາກມາຢູ່ດອກເນາະ ເພາະວ່າເປັນວຽກຂອງເພິ່ນເອງ. ໂດຍ. ກໍວ່າກໍຊິຕົວະເອື້ອຍຕົວະນ້ອງ ບໍ່ແນ່ໃຈ. ມັນບໍ່ຕົງກັບວັນທີເຂົາຄືວ່າເວົ້ານະ ວ່າຕົງກັນ. ກໍເປັນມື້ໃດກໍບໍ່ ໄດ້ຕິດໜີ້ ໄດ້ໃຊ້ໜີ້ໃຊ້ສິນເຂົາແລ້ວແມ່ເອີຍ. ໂດຍ ທີ່ພໍ່ກັບແມ່ໃຫ້ລູກມື້ນີ້ ຂໍໃຫ້ກັບຄືນມາ ໃຫ້ຖືກ ໂດຍ ລອດເຕີຣີນະເດີແມ່. ໂດຍ ທາງແມ່ເພິ່ນກະໃຫ້ທາງບໍ່ໄລໃຊ້ຢູ່ເນາະ ວ່າທາງບໍ່ໄລກໍ 100 ໜຶ່ງ ພີ່ນ້ອງເອີຍ. ທາງບໍ່ໄລກໍ 100 ໜຶ່ງ. ໂດຍ ດີໃຈຫຼາຍເນາະ. ໂດຍ. ຄິດບໍ່ອອກເລີຍມື້ນີ້. ຄິດຢູ່ບໍ່ວ່າມາວ່າຊິ ເຮົາມາຫຍັງນີ້? ທີແລກເຮົາວ່າຊິໂທໃຫ້ເຈົ້າອັນເຂົ້າໄປບ້ານພຸ້ນ ແຕ່ວ່າຢ້ານເຈົ້າບໍ່ວ່າງ ເຫື່ອແຕກເລີຍພີ່ນ້ອງເອີຍ. ໂອ້ຍເນາະ ເອົາ ດີອົກດີໃຈນຳເນາະ. ໂດຍ. ໄດ້ວິດໜີ້ວິດສິນແລ້ວແມ່ເອີຍ ມື້ນີ້ ຂອບໃຈຫຼາຍແມ່. ຊັ້ນກໍຄິດໜັກຢູ່. ແລ້ວຈະເຮົາກໍບໍ່ໄດ້. ໂດຍ. ຄົງບໍ່ມີໜຶ່ງແຫຼະກັບສາວຝົນບັດນີ້ ນັບແຕ່ນີ້ຕົ້ນໄປຫັ້ນ ຖ້າວ່າລາວເຮັດອີກກໍ ໂດຍ ປ່ອຍແຕ່ເວນແຕ່ກຳລາວເດ້ແມ່ເອີຍ. ກໍຊິບໍ່ຊ່ອຍແລ້ວເນາະ. ບໍ່ຊ່ອຍແລ້ວ. ກໍຖືວ່າເທື່ອແລກນຳ. ໂດຍ. ແຕ່ວ່າກະເທື່ອແລກເທື່ອໃດກະໃຫ້ອະໄພຢູ່ເນາະ ເພາະວ່າຄັນມັນຫຼາຍເທື່ອຫຼາຍທີກະຕັດຫາງປ່ອຍບັດເທົ່ານັ້ນແລ້ວບັດນີ້ເນາະ. ໂດຍ ບໍ່ໄຫວເລີຍເດ້. ໂດຍ ມັນດົນນະ ມັນເລື້ອຍໂພດພີ່ນ້ອງເອີຍ. ປົກກະຕິແລ້ວ. ເອົາເນາະ ມີແຕ່ວ່າໃຫ້ເຈົ້າຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ໂດຍ. ຂອບຄຸນເດີ ພໍ່ກັບແມ່ ຂໍໃຫ້ເພິ່ນຢູ່ດີມີແຮງ ໃຫ້ລ່ຳລວຍຄືເກົ່າເດີ ຂອບພໍ່ແມ່ເດີ ທີ່ເອົາເງິນໃຫ້ລູກມື້ນີ້ ລູກຊິໃຊ້ໜີ້ໃຊ້ສິນແລ້ວບາດນີ້ຫັ້ນ ບໍ່ຮູ້ວ່າສາວຝົນຊິໃຫ້ຫຼືບໍ່ ພໍ່ກັບແມ່ໃຫ້ວິດໜີ້ວິດສິນແລ້ວມື້ນີ້ຫັ້ນ. ໂດຍ. ດີໃຈຫຼາຍ ຂໍໃຫ້ກັບຄືນມາພັນເທົ່າຮ້ອຍເທົ່າເດີ ທີ່ແມ່ຊ່ວຍເຫຼືອລູກ ນັບແຕ່ນີ້ຕົ້ນໄປໃຫ້ແມ່ສຸຂະພາບແຂງແຮງ ແລ້ວກໍບ່າວໄລພ້ອມ ໃຫ້ຄອບຄົວບ່າວໄລຢູ່ເຢັນເປັນສຸກມື້ນີ້ຫັ້ນ. ໂດຍ ສາທຸເນາະ. ໄດ້ແລ້ວບັດນີ້ ໄດ້ແລ້ວ. ຕົວະຊື້ປາກໍບໍ່ຂາຍເນາະ. ບໍ່ຂາຍ ມື້ນີ້ ໃຫ້ນ້ອງວ່າ ຈະຫາຂຸດເຈລາໃຫ້ນ້ອງ ແຕ່ມັນບໍ່ໄດ້. ໂດຍ ບໍ່ເປັນຫຍັງເນາະ ໄດ້ປານີ້ກໍດີໃຈແລ້ວລະ ບໍ່ໄລກັບພີ່ນ້ອງເອີຍ ບໍ່ມີເພິ່ນກໍຍັງມີນ້ຳຈິດນ້ຳໃຈວິແບ່ງໃຫ້ພີ່ນ້ອງເອີຍ ແບ່ງກັນກິນເພິ່ນວ່າເນາະ. ເອົາ ທາງບໍ່ໄລກໍໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ມາໂດຍຕະຫຼອດເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບໍ່ໄລເປັນສະພານບຸນໃຫ້ມາໂດຍຕະຫຼອດເນາະ ກະທາງບໍ່ໄລກະຊິເຮັດໃຫ້ດີທີ່ສຸດເທົ່າທີ່ຊິເຮັດໄດ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີແມ່ເດີເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວເດີແມ່ເດີ. ແລະ ໂລກທີ່ເປັນຢູ່ຕອນນີ້ກໍຂໍໃຫ້ເຊົາໄວໆເດີເນາະ. ສາທຸ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບໍ່ໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບໍ່ໄລເນາະ. ສຳລັບຄລິບນີ້ບໍ່ໄລ ເອື້ອຍພຸດ ລ່ຳລາເດີພີ່ນ້ອງເດີ. ສະບາຍດີ ໄປພີ່ນ້ອງ.